ໃນວັນທີ 11 ມິຖຸນາ 2025 ກອງບັນນາທິການໂທລະພາບປ້ອງກັນຄວາມສະຫງົບ, ກົມສື່ມວນຊົນ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບ ແລະ ຕີລາຄາການເຄື່ອນໄຫວວຽກງານ 6 ເດືອນຕົ້ນປີ 2025 ພ້ອມທັງວາງທິດທາງແຜນການ 6 ເດືອນທ້າຍປີ 2025. ກອງປະຊຸມຄັ້ງນີ້ໄດ້ຮັບກຽດເປັນປະທານໂດຍ ພັນໂທ ບຸນດີ ສຸລິຍະຄານ ຫົວໜ້າກອງບັນນາທິການໂທລະພາບປ້ອງກັນຄວາມສະຫງົບ ແລະ ມີພັນເອກ ພອນພິລຸນ ປັນຍາສິລິ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າກົມສື່ມວນຊົນ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ຜູ້ຊີ້ນຳວຽກງານກອງໂທລະພາບເຂົ້າຮ່ວມ, ພ້ອມດ້ວຍຄະນະກອງ, ຫົວໜ້າ, ຮອງຫົວໜ້າໜ່ວຍງານ, ນາຍ ແລະ ພົນຕຳຫຼວດພາຍໃນກອງເຂົ້າຮ່ວມ. ພັນຕີ ສຸລິວອນ ຈັນທະວົງ ຮອງຫົວໜ້າກອງບັນນາທິການໂທລະພາບປ້ອງກັນຄວາມສະຫງົບ ໄດ້ຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານໄລຍະ 6 ເດືອນຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ໂດດເດັ່ນ ຄືຜະລິດຂ່າວອອກອາກາດໄດ້ທັງໝົດ 2,474 ຂ່າວ, ເຄື່ອນໄຫວເກັບຂ່າວຢູ່ສູນກາງ ແລະ ທ້ອງຖິ່ນໄດ້ 1,486 ຄັ້ງ, ຂຽນຂ່າວ ແລະ ກວດແກ້ຂ່າວໄດ້ 2,985 ຂ່າວ, ຮັບຂ່າວຈາກຕ່າງແຂວງໄດ້ 1,288 ຂ່າວ, ອັບໂຫຼດຂ່າວລົງເຟສບຸກ, ຢູທູບ ໄດ້ 973 ຂ່າວ, ຜະລິດລາຍການເປົ້າໝາຍໄດ້ 120 ເທບ, ອອກອາກາດໄດ້ 416 ຄັ້ງ, ຜະລິດລາຍການຮ່ວມກັບພາກສ່ວນນອກໄດ້ 180 ເທບ, ອອກອາກາດໄດ້ 1,080 ຄັ້ງ, ຖ່າຍຂ່າວໄດ້ 737 ຄັ້ງ, ຖ່າຍລາຍການໄດ້ 111 ຄັ້ງ, ຕັດຂ່າວບົດບັນດາກົມ, ກອງອ້ອມຂ້າງກະຊວງ ແລະ ອົງການໄດ້ 1,278 ຄັ້ງ, ອ່ານຂ່າວໄດ້ 1,672 ຂ່າວ, ອ່ານບົດໄດ້ 36 ບົດ, ສາມາດຄວບຄຸມອອກອາກາດໄດ້ຕະຫຼອດ 24 ຊົ່ວໂມງ, ອັດຄິວຂ່າວລາຍການໄດ້ 240 ຄັ້ງ, ປ່ອຍສະປອດຢາເສບຕິດ ຫົກສະປອດ, ອອກອາກາດໄດ້ 30,240 ຄັ້ງ, ປ່ອຍລະຄອນຕ້ານຢາເສບຕິດໄດ້ 240 ຄັ້ງ, ປ່ອຍແຈ້ງການກ່ຽວກັບອາວຸດເສິກໄດ້ 2,520 ຄັ້ງ, ປ່ອຍກົດໝາຍວ່າດ້ວຍຢາເສບຕິດໄດ້ 1,440 ຄັ້ງ, ປ່ອຍແຈ້ງຂ່າວທຸລະກິດສັງຄົມໄດ້ 504 ຄັ້ງ, ສັບສັນຍານຖ່າຍທອດສົດຈາກໂທລະພາບແຫ່ງຊາດໄດ້ 12 ຄັ້ງ. ພິເສດຜູ້ຊີ້ນຳກອງໂທລະພາບປ້ອງກັນຄວາມສະຫງົບ ຍັງໄດ້ນຳພາກອງ ແລະ ພະນັກງານວິຊາການ ເຄື່ອນໄຫວວຽກງານຊຸກຍູ້ວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ສາມແຂວງພາກເໜືອ ຄືແຂວງຫຼວງພະບາງ, ແຂວງໄຊສົມບູນ ແລະ ແຂວງວຽງຈັນ. ພ້ອມນີ້ຍັງໄດ້ນຳພາຕັດຕໍ່ແປງຟິມມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ສ້າງຟິມມູນເຊື້ອວັນສ້າງຕັ້ງກຳລັງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີສຳເລັດ. ໃນໂອກາດດັ່ງກ່າວ, ພັນເອກ ພອນພິລຸນ ປັນຍາສິລິ ໄດ້ໂອ້ລົມຕໍ່ກອງປະຊຸມ, ໂດຍກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະ 6 ເດືອນຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະກອງ, ນາຍ ແລະ ພົນຕຳຫຼວດພາຍໃນກອງບັນນາທິການໂທລະພາບປ້ອງກັນຄວາມສະຫງົບ ສືບຕໍ່ປັບປຸງວຽກງານວິຊາສະເພາະ, ໂດຍສະເພາະແມ່ນເນື້ອໃນຂ່າວ ແລະ ລາຍການໃຫ້ມີຄຸນນະພາບ, ຖືກຕ້ອງ, ວ່ອງໄວ ແລະ ຊັດເຈນຍິ່ງຂຶ້ນ. ເອົາໃຈໃສ່ສ້າງແຜນຝຶກອົບຮົມທາງດ້ານວິຊາສະເພາະໃຫ້ນາຍ ແລະ ພົນຕຳຫຼວດແຕ່ລະໜ່ວຍງານ, ກອງບັນຊາການ ທັງພາຍໃນນະຄອນຫຼວງ ແລະ ຕ່າງແຂວງ ເພື່ອຮັບປະກັນຄຸນນະພາບຂອງວຽກງານສື່ມວນຊົນ. ນອກນີ້ຍັງໄດ້ກ່າວເນັ້ນໃຫ້ເພີ່ມທະວີການຍົກສູງບົດບາດໃນການລົງໃກ້ຊິດຕິດແທດກັບນາຍ ແລະ ພົນຕຳຫຼວດ ເປັນຕົ້ນແມ່ນທາງດ້ານວຽກງານວິຊາສະເພາະ ແລະ ລົງຢ້ຽມຢາມຄອບຄົວນາຍ ແລະ ພົນຕຳຫຼວດໃຫ້ທົ່ວເຖິງ.